ບາງທີກໍໄຫ້. ກະມ່ວນຢູ່ ໄດ້ວິວຫຼາຍ. ຕອນນີ້ກຳລັງຍ່າງໄປກິນເຂົ້າແລງເນາະ ເຮົາມາຮອດເຮືອຍເນາະ ເຮືອຍຫວາ ຫ້ວຍ ຫ້ວຍ ຫ້ວຍ. ຕອນນີ້ເຮົາມາຮອດຫ້ວຍເນາະ ລະ ຫ້ວຍ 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 ຫ້ວຍເນາະ ອອກສຽງບໍ່ຮູ້ວ່າຖືກຫຼືບໍ່ ລະໄດ້ຍິນເຈົ້າຂອງຮ້ານຕັດຜົມ ເມື່ອກີ້ເຮົາໄປຕັດຜົມວ່າ ຢູ່ພີ້ມີຮ້ານອາຫານລາວ ມີສົ້ມຕຳ ມີເຂົ້າໜຽວ ມີປີ້ງໄກ່ ລະເຮົາຊິໄປກິນເຂົ້າ ໄປກິນອາຫານລາວເນາະ ຄິດຮອດ ຄິດຮອດອາຫານລາວ. ມາຮອດຮ້ານອາຫານລາວເນາະ ເຊິ່ງປ້າຍຕໍ່ໜ້າຮ້ານເປັນທຸງລາວເລີຍ ແຕ່ວ່າມັນຊິມີອັນຊື່ຮ້ານຢູ່ໃນທຸງ ດຽວຊິໃຫ້ທຸກຄົນເບິ່ງວ່າເປັນແນວໃດເນາະ. ເບິ່ງເດີ ເບິ່ງເດີ ຊິພາທຸກຄົນໄປເບິ່ງຮ້ານອາຫານລາວຢູ່ຫວຽດນາມ. ແຊແດນ ເຫັນບໍ່ ເຫັນບໍ່ທຸກຄົນ? ນີ້ເຫັນບໍ່? ເປັນທຸງລາວ ແລ້ວກະມີຊື່ປ້າຍ ມີຊື່ຂອງຮ້ານ. ສະບາຍດີ ສະບາຍດີ ສະບາຍດີ. ຄົນລາວບໍ່? No ລາວ No ລາວ No ລາວ. ເອົາຕຳບັກຫຸ່ງກັບເຂົ້າໜຽວ ແລ້ວກໍປີ້ງໄກ່ ແລ້ວກໍໄສ້ອົ່ວເດີ ແລ້ວກໍເຂົ້າໜຽວໂລໜຶ່ງ. ໂອເຄແລ້ວ. ເຂົ້າໜຽວຂອງໃຜເປັນຈານ? ເອົາຈານໜຶ່ງມາກ່ອນກໍໄດ້. ຈານໜຶ່ງສີ່ຄົນຈັ່ງໄດ້ຊິກິນພໍ. ສອງຈານກໍໄດ້. ອັນນີ້ ຕຳ ມີແຕ່ຕຳບັກຫຸ່ງບໍ່ ຫຼືວ່າມີຕຳອື່ນແດ່? ຕຳບັກຫຸ່ງກໍມີ ຕຳໝີ່ກໍມີ. ແຕ່ວ່າຕຳທະເລໜຶ່ງ ແລ້ວກໍຕຳບັກຫຸ່ງ. ຕຳໝີ່ບໍ່ເອົາ ຕຳໝີ່ບໍ່ເອົາ. ຂອບໃຈຫຼາຍ. ໂອ້ ອັນນີ້ແມ່ນຕຳໝີ່ ຕຳໝີ່. ແມ່ນ. ໂອ້ ຄົນລາວຫວາ? ໂດຍ. ໂອ້ຍ ສະບາຍດີ. ໂອ້ ຄິດວ່າຜູ້ສາວຫວຽດ. ເອົ້າ ນີ້ກໍຄົນລາວ. ຄົນລາວ ຄົນລາວກໍມາຫາອາຫານລາວກິນດ້ວຍເນາະ. ຮຽນຢູ່ພີ້ຫວາ? ໂດຍ. ໂອເຄ. ອັນນີ້ແມ່ນຮ້ານອາຫານລາວເນາະ. ຮູ້ສຶກແນວໃດເມື່ອເຮົາຮູ້ວ່າຢູ່ຫວຽດນາມນີ້ ຢູ່ບ່ອນທີ່ເຮົາມາຮຽນນີ້ມີຮ້ານອາຫານລາວ? ກະຕອນແລກກະຫາເຫັນ ຕອນແລກເຫັນໃນຕິກຕັອກ ຖາມວ່າມັນຢູ່ໃສ ພໍດີມາເຫັນແບບເຂົາມາກິນ ກໍເລີຍຕາມມາ. ເປັນແນວໃດ ແບບພໍໄດ້ມາກິນອາຫານລາວແລ້ວຮູ້ສຶກດີໃຈບໍ່ ຫຼືວ່າຈັ່ງໃດ? ກະລົດຊາດທີ່ຄຸ້ນເຄີຍ. ຄຸ້ນເຄີຍເນາະ. ແມ່ນ. ຄືພວກອ້າຍກະມາໄດ້ຫຼາຍເນາະ ຫຼາຍມື້ແລ້ວບໍ່ໄດ້ກິນອາຫານລາວ ແລ້ວກະຮູ້ວ່າມີຮ້ານອາຫານລາວ ກະດີໃຈ. ອັນນີ້ເປັນໝູ່ສອງຄົນ ບອກຊື່ແດ່ ແລ້ວກະມາຈາກໃສ? ຊື່ມວຍ ມາຈາກອັດຕະປື. ອັດຕະປືເນາະ. ຜູ້ນີ້ ແອນນີ ມາຈາກອັດຕະປື. ໂອເຄ ອັນນີ້ແມ່ນໄວໜຸ່ມນັກສຶກສາຢູ່ລາວເນາະ ມາຮຽນຕໍ່ຢູ່ຫວຽດນາມ. ດີໃຈເນາະທີ່ວ່າມີນັກສຶກສາລາວມາຮຽນຢູ່ພີ້ເນາະ. ອັນນີ້ແມ່ນໄສ້ອົ່ວ ອັນນີ້ແມ່ນຕຳທະເລ ອັນນີ້ແມ່ນຕຳບັກຫຸ່ງ ອັນນີ້ແມ່ນປີ້ງໄກ່ ອັນນີ້ແມ່ນໄສ້ກອກ ອັນນີ້ແມ່ນເຂົ້າໜຽວ ອັນນີ້ແມ່ນ ຊື່ຫຍັງເກາະ? ຕ້ອງເດວຈ້ະ. ຕົວເຕົານະ ເຕົາ. ອັນນີ້ເຮີວາງ ອັນນີ້ເຢງຈາ. ມາເດີ ກິນເຂົ້າແລງນຳກັນ. Cái thành phố Huế này là mọi năm là cứ mùa mưa ấy thì nó sẽ mưa nhiều thì nước nó sẽ dâng lên thì mấy cái thành phố sẽ bị ngập hết luôn. Không biết là bên Lào các bạn là nó có bị ngập nước như vậy không? ຕອນນີ້ກຳລັງຍ່າງຫຼິ້ນເນາະ ຕາມແຄມນ້ຳເນາະ ເພາະວ່າເມື່ອກີ້ໄປກິນເຂົ້າມາ ແລ້ວກະເພິ່ນບອກວ່າເຂດນີ້ເປັນເຂດທີ່ວ່າຄົນມາຍ່າງຫຼິ້ນເນາະ ຊົມວິວ ແລ້ວກະເອົາບັນຍາກາດຕ່າງໆ. ເຈົ້າມາຊ້ອມພາສາອັງກິດນຳເຮົາ ແຕ່ວ່າບອກເລີຍວ່າພາສາອັງກິດຂອງເຮົາກາກ ມາຊ້ອມນຳເຮົາກໍຖືວ່າ ບໍ່ຮູ້ວ່າເຂົາເຈົ້າໂຊກດີຫຼືວ່າໂຊກຮ້າຍເນາະ ແຕ່ວ່າຄັນຊ້ອມນຳອ້າຍເຮີວາງກໍຄືຊິໂຊກດີເນາະ ເພາະວ່າພາສາອັງກິດຂອງລາວກໍຊິແຂງ ພາສາອັງກິດຂອງເຮົານີ້ກາກ. ເຮໂລ ຕົວເມືອງຫວຍ. ໂອ້ ຂ້ອຍລະຢ້ານອອກສຽງບໍ່ຖືກນະ ແຕ່ວ່າກໍເຂົ້າໃຈເນາະ ເຮົາມາໃໝ່ໆກໍອອກສຽງບໍ່ຖືກປານໃດ ແຕ່ວ່າກໍຂໍໂທດຂໍອະໄພເນາະ ຖ້າວ່າອອກສຽງບໍ່ຖືກ ເພາະວ່າເຮົາອອກສຽງຕາມພາສາອັງກິດເນາະ ມັນກໍບໍ່ຄືພາສາຫວຽດເນາະ. ອັນນີ້ຢູ່ແຄມນ້ຳເດີ ຄົນມາຍ່າງຫຼິ້ນຫຼາຍໆເລີຍ. ມື້ນີ້ເຮົາກະ ຄືນນີ້ເຮົາກໍຊິພັກຢູ່ນີ້ຄືນໜຶ່ງ ແລ້ວກໍມື້ອື່ນກໍຊິລຸກແຕ່ເຊົ້າເນາະ ໄປດານັງ. ຈັ່ງໃດກໍຝາກຕິດຕາມອ້າຍເຢງກັບຂ້ອຍກັບອ້າຍເຮີ ເຮົາສາມຄົນເດີເນາະ ວ່າເຮົາຊິໄປຮອດໃສແນວໃດ. ບາງເທື່ອເຮົາອາດຈະເຮັດວິດີໂອທີ່ໄຮ້ສາລະແດ່ ຫຼືວ່າມີສາລະແດ່ເນາະ ກະເພາະວ່າເຮົາກໍເພີນໄປນຳຄວາມມ່ວນ ແລ້ວກໍເພີນໄປກັບສິ່ງທີ່ວ່າໃໝ່ໆທີ່ເຮົາບໍ່ເຄີຍເຫັນເນາະ ແລ້ວເຮົາກໍຕື່ນເຕັ້ນໄປນຳ. ບາງເທື່ອກະການເວົ້າຈາກໍອາດຈະແບບມີແນວຕິນັ້ນນູ້ນນີ້ເນາະ ແຕ່ກະຂໍໂທດຂໍອະໄພເນາະ ພວກເຮົາກະຊິພະຍາຍາມເຮັດໃຫ້ທຸກຄົນໄດ້ເຂົ້າເຖິງ ແລ້ວກະເຂົ້າໃຈຄວາມຮູ້ສຶກ ແລ້ວກະບັນຍາກາດຂອງເຮົາເນາະ. ແລ້ວກະຂອບໃຈທຸກຄົນທີ່ຕິດຕາມເຮົາມາໂດຍຕະຫຼອດເນາະ ແລ້ວກະຊັບພອດ ແລ້ວກະໃຫ້ຄຳແນະນຳໃຫ້ກັບເຮົາ. ເອົາ ຂອບໃຈທຸກຄົນ ເຈີກັນ ບາຍບາຍ.